ຮືອນນ້ອງແປ້ງພີ່ນ້ອງເນາະ ກະບ້ານນາຫຼັກ ມັນຂຶ້ນກັບບ້ານນາຫຼັກ ແລ້ວກະ ແຕ່ວ່າເພິ່ນຈຳແນກວ່າເປັນບ້ານນາເອື້ອງພີ່ນ້ອງເນາະ ລະຢູ່ພຸ້ນນະ ຢູ່ບ້ານເມຍບ່າວແກ້ວ ເພິ່ນຮ້ອງວ່າບ້ານກົກບົກນາຫຼັກ. ເຈົ້າ. ທາງນ້ອງແປ້ງເພິ່ນກໍມາເນາະ ຄິດວ່ານ້ອງແປ້ງຊິບໍ່ຢູ່ຊະດອກ. ຢູ່ທາງໃດ? ຢູ່ບໍ່? ຢູ່ເບິດສອງເນາະ. ມີຜົວໂສດຕະຫຼອດປີຕະຫຼອດໄປເລີຍນະ ຕະຫຼອດຊີວິດເລີຍ. ບໍ່ຮ້າຍລະ ຊິນຳຄືແມ່ຕູ້. ບາງເທື່ອນຳກໍມີໄດ໋. ບາງເທື່ອນຳກໍມີ. ປາດ ນ້ອງ ຈັກເທົ່າໃດປີແລ້ວນີ້ ເພິ່ນໃສ່ກຸດເບິດແລ້ວພີ່ນ້ອງເອີຍ. ຂໍໂທດເດີ ເປີດໃຫ້ເບິ່ງ ສະບູ ສະບູເພິ່ນເດນີ້. ຈັກເດືອນເຈົ້າໃສ່ກ້ອນໜຶ່ງນະລູກ? ຄັບ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທາງຝັ່ງໄທ ຝັ່ງລາວ ແລະ ຕ່າງປະເທດນຳເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວແກ້ວກະມາບ້ານນ້ອງແປ້ງຄືເກົ່າພີ່ນ້ອງເນາະ ກະມາຫາເພິ່ນອີກເທື່ອໜຶ່ງວ່າຊັ້ນພີ່ນ້ອງເນາະ. ຕອນນີ້ກະຢູ່ທີ່ເຮືອນນ້ອງແປ້ງພີ່ນ້ອງເນາະ. ບ່າວແກ້ວກະຫາມາຮອດກີ້ນີ້ເນາະພີ່ນ້ອງເນາະ. ບ່າວແກ້ວກະຊິຂຶ້ນໄປຫາເພິ່ນເລີຍວ່າຊັ້ນ. ຕອນນີ້ກະຈັກເພິ່ນເຮັດຫຍັງ ແລ້ວກະຍັງບໍ່ຮູ້ເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ ຖືວ່າບ່າວແກ້ວກະຊິໄປຖາມແມ່ຕູ້ ຈັກນ້ອງແປ້ງເພິ່ນຊິຢູ່ຫຼືບໍ່ ກະຍັງບໍ່ຮູ້ເນາະພີ່ນ້ອງເນາະ. ເຮືອນນ້ອງແປ້ງພີ່ນ້ອງເນາະ ກະບ້ານນາຫຼັກ ມັນຂຶ້ນກັບບ້ານນາຫຼັກ ແລ້ວກະ ແຕ່ວ່າເພິ່ນຈຳແນກວ່າເປັນບ້ານນາເອື້ອງພີ່ນ້ອງເນາະ. ລະຢູ່ພຸ້ນນະ ຢູ່ບ້ານເມຍບ່າວແກ້ວ ເພິ່ນຮ້ອງວ່າບ້ານກົກບົກນາຫຼັກເນາະພີ່ນ້ອງເນາະ. ແຕ່ວ່າກະຂຶ້ນກັບບ້ານນາເອື້ອງຄືກັນພີ່ນ້ອງເອີຍ. ແຕ່ວ່າເພິ່ນຢາກຮ້ອງ ແຕ່ວ່າບ້ານຂອງເລຂານັ້ນ ເລຂາດຽວເນາະພີ່ນ້ອງເນາະ. ແຕ່ວ່າຂຶ້ນກັບຊື່ ພີ່ນ້ອງກໍໄດ້ ທາງນອກເຮືອນເພິ່ນກໍໄດ້. ໂອ້ ແມ່ຕູ້ກໍຈັກຢູ່ເຮັດຫຍັງເນາະ. ສະບາຍດີແມ່ຕູ້. ໂດຍ ເຮັດຫຍັງອັນນີ້? ໜຶ້ງເຂົ້າ. ຊິໜຶ້ງເຂົ້າບໍ່? ເຈົ້າ. ທາງນ້ອງແປ້ງເພິ່ນກໍມາເນາະ ຄິດວ່ານ້ອງແປ້ງຊິບໍ່ຢູ່ຊະດອກ. ຢູ່ທາງໃດ? ຢູ່ບໍ່? ຢູ່ເບິດສອງເນາະ. ໂອ້ ໝານ້ອຍນີ້ກໍງາມເນາະ. ເປັນຕາແພງ. ມື້ຄືນນີ້ນະ ບ່າວເມືອກໍມີແຕ່ມັດ ມານັ່ງຢູ່ພີ້ກໍໄດ້. ອໍ ແມ່ນ ມັດພິລຶກເດ້. ຕອນນີ້ນ້ອງແປ້ງກັບແມ່ຕູ້ເພິ່ນກໍໄດ້ໜຶ້ງເຂົ້າວ່າຊັ້ນພີ່ນ້ອງເອີຍ. ກໍໜຶ້ງເຂົ້າແລງວ່າຊັ້ນ. ມີຫຍັງກິນມື້ແລງຢູ່ເຈົ້າກໍໄດ້? ຍັງບໍ່ມີນະ. ຍັງບໍ່ມີ. ບໍ່ໄດ້ໄປຂຸດຂຽດຂຸດກົບບໍ່? ບໍ່ໄດ້ໄປ. ບໍ່ໄດ້ໄປບໍ່ມື້ນີ້? ຢູ່ເຮືອນ. ຍັງຫວດກໍຄືຊິລຸແລ້ວນີ້ກໍໄດ້. ລຸແລ້ວ ລຸ. ລຸບໍ່? ຄືດຳຄັກອີ່ຫຼີ. ຢ່າງໄຟ. ຢ່າງໄຟເນາະ. ທັງກົ້ນມັນກໍຂາດແລ້ວ ລູກເອີຍ ເອົາໄປຕອງຫ້ອງເອົາ. ໃສ ໃສຂາດນະ ຍໍເບິ່ງດູ ອະນຸຍາດເດີ. ໂອ້ ແມ່ນອີ່ຫຼີພີ່ນ້ອງເອີຍ ຂາດແທ້. ເອົາໄປຕອງຫ້ອງເອົາ. ໄປຕອງຫ້ອງເນາະ. ໂດຍ ໂດຍ. ພໍແຕ່ພຸດມັນໄປ ເຫັນໄໝ? ມັນຊິສຸກຢູ່ບໍ່ນໍ? ບໍ່ມີອັນບັງອັນນີ້ກໍໄດ້. ແຫຼະລູກເອີຍ ສຸກກໍຊິພໍແຫ້ງພຸ້ນແຫຼະ. ແມ່ນ ສຸກກໍຊິພໍແຫ້ງແລ້ວນີ້. ຂຶ້ນຄຸຍຢູ່ເທິງໄປນີ້ລະ. ໂດຍ ແມ່ຕູ້ ຄຸຍກັບນ້ອງກ່ອນເດີຈັກໜ້ອຍ. ຈ້າ ຈ້າ ໂດຍ ໂອ້ ພີ່ນ້ອງເອີຍ ເຮືອນເພິ່ນກໍໄດ້ທາງນີ້ກະ ບ່າວແກ້ວຂຶ້ນຄຸຍກັບນ້ອງກ່ອນ ພີ່ນ້ອງເນາະ. ມືດເນາະ ມືດອຶດຕືດເລີຍບາດນີ້ ຄັນເຂົ້າມາພີ້ລະມືດລະ. ເອີຍ ສະບາຍດີເດີຫຼ້າເດີ. ສະບາຍດີ. ໂດຍ ຢາກມາເບິ່ງນີ້ແຫຼະ ເພິ່ນຢາກໃຫ້ມາແທກ ດຽວນີ້ຈັກເມັດ ແຕ່ນີ້ໄປພຸ້ນຫັ້ນນະ. ຈັກແຫຼະ ຖາມຫາ. ໂດຍ ມືດ ມານັ່ງຢູ່ນີ້ໄດ້ບໍ່? ເຫັນຢູ່ ເຫັນກໍມັນບໍ່ແຈ້ງປານໃດ. ໂດຍ ກະບໍ່ມີຫຍັງດອກ ນ້າບ່າວມາກໍໄດ້ ຢາກມາ ເພິ່ນຢາກໃຫ້ມາແທກເບິ່ງອັນນ່າ ລວງກວ້າງນີ້ວ່າຈັກເມັດ ຈັກເມັດຫັ້ນນະ ເພິ່ນຊິວ່າຊິຝາກເງິນມາໃຫ້ ແລ້ວກະຊິຊື້ຜັກກະຈາດຫັ້ນນະ ລວງທາງນີ້ນະ ພໍໄດ້ກັນລົມເພິ່ນວ່າ. ຫາກກະມີອີກຈັ່ງຊີ້ ເພິ່ນກະບອກຢູ່ວ່າຊິ ຄັນວ່າຄັນໄດ້ເຮັດຫັ້ນນະ ຄັນເພິ່ນຝາກເງິນມາ ແລ້ວກະຢາກໃຫ້ມີ ເຈົ້າມີພີ່ນ້ອງຢູ່ບໍ່? ພີ່ນ້ອງກະມີ ກະບໍ່ຫຼາຍຄົນແຫຼະ. ຢາກໄດ້ສອງຄົນດຽວນີ້ນະ ຢາກໄດ້ສອງຄົນ ແລ້ວກະບວກກັບນ້າບ່າວອີກເປັນສາມຫັ້ນນະ ກະເພິ່ນກະຊິຈ້າງຫັ້ນນະ ເພິ່ນບໍ່ໄດ້ມາເຮັດຫັ້ນນະ ເຮັດໃຫ້ແບບຕອກຫັ້ນນະ ຜ້າກະຈາດໃຫ້ເຮືອນນີ້ນະ ເພິ່ນກະຊິຈ້າງ ແຕ່ວ່າເລື່ອງລົດນີ້ກະ ນ້າບ່າວກະຢາກໃຫ້ກັບແມ່ຕູ້ເຈົ້າຂໍຄວາມຊ່ວຍເຫຼືອນຳພີ່ນ້ອງ ລົດໄຖຫັ້ນນະ ເວລາລົງໄປຊື້ອັນນະ ເຄື່ອງຫັ້ນນະ ຫຼືວ່າຜັກກະຈາດບໍ່ ອີ່ຫຍັງນີ້ແຫຼະ ເລື່ອງຕ່າງໆ ແລ້ວກະຢາກໃຫ້ເຈົ້າລົງນຳກັບແມ່ຕູ້ ກັບລົງໄປເລືອກເນາະ ຢາກໄດ້ແຜນແບບໃດ ແລ້ວກະຄັນວ່າບໍ່ລົງກໍມີແຕ່ວ່າລົງຊື້ອັນນັ້ນກໍໄດ້ ນ້າບ່າວຊິລົງເອງ ລາຄາເທົ່າໃດເທົ່າໃດ ນ້າບ່າວກໍຊິຈົດໄວ້ຢູ່ຫັ້ນ ເພິ່ນຢາກໃຫ້ມາແຈ້ງຂ່າວໃຫ້ເຈົ້າດີໃຈກ່ອນຫັ້ນນະ ກະເລື່ອງເງິນເລື່ອງຄຳນີ້ກະຍັງດົນຢູ່ ເພິ່ນເວົ້ານະ ກະເພິ່ນຊິຊ່ວຍເຫຼືອ ກະຕາມເພິ່ນຊ່ວຍເຫຼືອໄດ້ຫັ້ນນະ. ໂດຍ ເພິ່ນກໍບໍ່ມີຄືກັນ ຄືເພິ່ນເວົ້າ ມັນຫຼາຍຄົນເດ້ ຫຼາຍເຂດ ແມ່ນ ເຂດນີ້ເຂດນັ້ນເດ້ ລາວກໍຊ່ອຍໄປຫັ້ນນະ ທາງພໍ່ແມ່ກໍໄດ້ ກໍບໍ່ຕິເພິ່ນດອກ ເລື່ອງນີ້ກໍໄດ້ ແຕ່ວ່າເລື່ອງນ້ຳບາດານນີ້ກະ ເພິ່ນຢາກໃຫ້ເຈາະບ່ອນໃດຫັ້ນນະ ເຈົ້າມັກບ່ອນໃດ ນ້ຳມັນນະ? ເຈາະບ່ອນນີ້ແຫຼະ ບ່ອນຂ້າງນີ້ເລີຍ ດອນກົກພ້າວ ຊື້ກົກພ້າວ ຊື້ກົກພ້າວພຸ້ນ ລົດຊິເຂົ້າໄດ້ຢູ່ບໍ່? ຄັນ ອາດຄືຊິໄດ້ຢູ່ເນາະ ໄປທາງພຸ້ນລົງມາພີ້ກໍໄດ້. ນ້ຳບາດານນີ້ກໍເພິ່ນວ່າຊິຊ່ອຍ ໂດຍ ຊິຊ່ອຍ ເພາະວ່າເຈົ້າໄປຫາບນ້ຳພຸ້ນ ແລ້ວກະມັນໄກເດ້ ບັດນີ້ເຄື່ອງເນາະ ເຄື່ອງນຸ່ງເຈົ້າ ເພິ່ນກໍຊິຊ່ອຍ ເພິ່ນຢາກໃຫ້ເຈົ້າລົງໄປເລືອກເອງ ຢາກໄດ້ແບບໃດຫັ້ນນະ ຜ້າແພຫຍັງນີ້ນະ ຄືຜ້າຫົ່ມ ຜ້າຫົ່ມກໍບໍ່ມີອີ່ຫຼີໃດ ກະເພິ່ນຢາກໃຫ້ເຈົ້າເລືອກເອງ ຢາກມັກ ຢາກໄດ້ແບບໃດກະແບບນັ້ນ ມີແຕ່ວ່ານ້າບ່າວເປັນຜູ້ຈ່າຍເງິນຫັ້ນນະ. ໂດຍ ເຈົ້າເປັນຜູ້ເລືອກຫັ້ນນະ. ເຮີ້ຍ ທາງແມ່ກໍຢາກເບິ່ງກໍໄດ້ ລຸເບິດເລີຍແມ່ເອີຍ. ນີ້ກໍລຸແລ້ວ. ເອົາເຟືອງບໍ່ມຸງນີ້ລະ? ໂດຍ ເຟືອງ. ເຟືອງ ເຈົ້າມຸງເອງບໍ່? ມຸງເອງແຫຼະ. ເຈົ້າຂຶ້ນມຸງເອງບໍ່? ແມ່ໄດ້ຂຶ້ນໄປມຸງ. ແມ່ເປັນຜູ້ຂຶ້ນມຸງບໍ່? ໂດຍ. ພິລຶກແທ້ ແມ່ຕູ້ກໍໄດ້ ຜູ້ຂຶ້ນໄປມຸງເອງເລີຍກໍໄດ້. ບ່ອນນອນພີ່ນ້ອງເອີຍ ຜູ້ນອນ ທາງໜ້າກໍບໍ່ມີຜ້າພີ່ນ້ອງ ບໍ່ມີຜ້າເລີຍ ລ່ວງເບິດ. ແຕ່ເກົ່າມີບໍ່ ຜ້າກະຈາດທາງນອກ? ບໍ່ ບໍ່ມີເນາະ. ບໍ່ມີຕັ້ງແຕ່ເກົ່າ. ບໍ່ມີຕັ້ງແຕ່ເກົ່າບໍ່? ໂດຍ. ກະດຽວວ່າມີແລ້ວມັນລຸ ມັນນັ້ນມັນເພເບິດ. ບໍ່. ແຕ່ວ່າຫ້ອງທາງໃນນີ້ເປົ່າເບິດບໍ່? ເປັນຫ້ອງເປົ່າ? ເປົ່າເບິດ. ຄືບໍ່ເຂົ້ານອນໃນລູກ? ບໍ່. ນອນກອດອີ່ແມ່ນີ້ບໍ່? ໂດຍ. ຢູ່ທັງສອງຄົນພີ່ນ້ອງເອີຍ. ຜູ້ມາຫາເຈົ້າຄືນນີ້ເຈົ້າຈື່ຢູ່ບໍ່? ເຈົ້າຈື່ລາວຢູ່ບໍ່? ຮະ? ຊື່ລາວເຮົາບໍ່? ແນວໃດເກາະ? ຊື່ລາວບໍ່? ແມ່ນ. ລາວລີນະ. ແມ່ນ. ຈື່ຢູ່ເນາະ. ແຕ່ນ້າບ່າວກໍຈື່ຢູ່ບໍ່ ນ້າບ່າວ? ໂດຍ. ນ້າບ່າວຖາມນີ້ນະ ຄືວ່າແປກແທ້ວ່າບໍ່ເຄີຍເຫັນ ຄືວ່າໄປຕະຫຼອດຢູ່. ກະແມ່ເຖົ້າເວົ້າກະພີ່ນ້ອງທາງເມຍອ້າຍນີ້ແຫຼະ ເຈົ້າກໍໄດ້. ກະດຽວວ່າເຄີຍມີຝາທາງນີ້ບໍ່ໄດ້ນະ. ບໍ່ມີເລີຍເນາະ. ຈັກປີແລ້ວເຮືອນນີ້ເບາະ? ເຈົ້າຈື່ ໂອ້ ນີ້ກໍບໍ່ ລະວັງໄດ້ຍ່າງໄປນີ້ລະເອີຍ. ໂອ້ ລຸກນີ້ຂາຫັກ. ແມ່ນເຖົ້າ ພໍ່ເຖົ້າແມ່ເຖົ້າ ຜູ້ເຂົາເສຍໄປກໍຫຼາຍປີແລ້ວ ເຂົາເສຍຊີວິດໄປ. ເພິ່ນເສຍຊີວິດໄປຈັກປີແລ້ວ ເຈົ້າຈື່ບໍ່? ບໍ່ຈື່ແລ້ວ ຂ້ອຍກໍຍັງນ້ອຍໆ. ຍັງນ້ອຍໆເນາະ. ຍັງນ້ອຍໆ ຂະໜາດແມ່ເສຍກໍຍັງນ້ອຍໆເນາະ. ໂດຍ. ມື້ນີ້ບໍ່ໄດ້ໄປໃສບໍ່? ຢູ່ແຕ່ເຮືອນ. ຢູ່ເຮືອນ. ມີຫຍັງສະກິນມື້ແລງນີ້ ຈະບໍ່ໄປຫາ? ມື້ແລງບໍ່? ແມ່ນ. ກິນໝາກຖົ່ວແຮ່ແລ້ວ ບໍ່ໄດ້ໄປຫານະ. ກິນໝາກຖົ່ວແຮ່ ຕຳເອົາບໍ່? ບາງເທື່ອກໍຊິຕຳເອົາ. ຕຳກັບຫົວສີໄຄເນາະ. ໂດຍ. ກິນໄປຈັ່ງຊັ້ນ. ເປັນຄັນນ້ຳບ່າວນະບໍ່ແລ້ວດອກ ຄັນກິນບໍ່ແລ້ວເລີຍ. ອີຫຍັງຄືມີເຫຼົ້າອີ່ລະ? ເຈົ້າກິນເຫຼົ້າບໍ່? ບໍ່ໄດ້ ບໍ່ໄດ້ກິນ. ອ້າວ ຄືມີຊະ? ແມ່ປະຕູ້ລະເອົາມາໄວ້. ແມ່ນຫຍັງຫັ້ນນະ ຂາວໆນະ? ຂາວໆ ແພັບ. ແພັບບໍ່? ໂດຍ. ເອົາມາເບິ່ງດູ ແພັບຈ້ະ. ເບິ່ງ ຂໍອະນຸຍາດເດີພີ່ນ້ອງເອີຍ. ເທົ່ານີ້ໜຶ່ງບໍ່ແພັບເຈົ້າ? ໂດຍ. ເລີຍ ຢາສີຟັນນີ້ຍັງກໍບໍ່ມີບໍ່? ບໍ່. ນ້ອງ ຈັກເທົ່າໃດປີແລ້ວນີ້ ເພິ່ນໃຊ້ກຸດເບິດແລ້ວພີ່ນ້ອງເອີຍ. ຕົວນີ້ ຂໍໂທດເດີ ເປີດໃຫ້ເບິ່ງ ສະບູ ສະບູເພິ່ນເດນີ້ ຈັກເດືອນເຈົ້າໃຊ້ກ້ອນໜຶ່ງນະລູກ? ເດືອນໜຶ່ງ. ເດືອນໜຶ່ງບໍ່ນີ້? ແມ່ຕູ້ເພິ່ນກະສະຢູ່ບໍ່ສະບູນະ ເວລາເພິ່ນອາບນ້ຳ? ບໍ່. ບໍ່ໄດ້ສະ. ປ້າ ພີ່ນ້ອງເອີຍ ກັບໂຕບັກໃຫຍ່ບັກເຕ ສະບູ. ແປັບ ແຍງແຫວນ ອັນນີ້ແຫວນ ແຍງໜ້າ ພີ່ນ້ອງເອີຍ. ຈັກປີແລ້ວເຈົ້າໃຊ້ອັນນີ້? ຕາມນ້ຳບ່າວ 2 ປີແລ້ວບໍ່? ຕາມນ້ຳບ່າວເບິ່ງນີ້ກະຊິເຂົ້າ 10 ປີແລ້ວບໍ່ຈັກ. ເຂົ້າມ້ຽງເບິດແລ້ວ ເຂົ້າມ້ຽງເນາະ. ເທົ່ານີ້ນີ້ ເຄື່ອງເພິ່ນ ເຄື່ອງໃຊ້ ພີ່ນ້ອງເອີຍ ເທົ່ານີ້ນີ້ ນ້ອງເພິ່ນກໍໄດ້. ອີຫຼ້າໄປຫາເງິນ ອີຫຼ້າບໍ່ໄດ້ຊື້ບໍ່ເຄື່ອງໃຊ້ນີ້? ບໍ່. ແນວໃດເຈົ້າຊິຊັກເຄື່ອງໄດ້ ຄືນນ້ອຍ? ຊັກໄດ້ຫັ້ນແຫຼະ. ຊັກເທື່ອໜຶ່ງມັນກໍເບິດແລ້ວ ຄັນຄືນຳບ່າວເບິດເລີຍ ເທື່ອໜຶ່ງພໍດີເປະເລີຍ ເທື່ອດຽວ. ຄືວ່າແຫຼະ ເສື້ອນຸ່ງກໍບໍ່ໄດ້ຫຼາຍເນາະ ເສື້ອຜ້າກໍບໍ່ມີ. ເຄື່ອງກໍເທົ່ານີ້ໜຶ່ງບໍ່ອີຫຼ້າ? ໂດຍ. ເອົາມາເບິ່ງເບິ່ງດູ ເຄື່ອງ ເສື້ອ ມັນເປັນຕາ ມີແຕ່ເສື້ອ ນຸ່ງ ສິ້ນເນາະ. ຈັກປີແລ້ວສິ້ນນີ້ຄືເກົ່ານະ? ຫຼາຍປີແລ້ວສິ້ນ. ເຈົ້າກໍນຸ່ງຢູ່ບໍ່? ນຸ່ງຢູ່ຫັ້ນແຫຼະ. ນຸ່ງຢູ່ນີ້ເລີຍ? ໂດຍ. ເອີ ເນາະ. ອະນຸຍາດເດີ ໃສ່ໄຟກ່ອນ. ບໍ່ເຫັນຫຍັງ ບໍ່ແຈ້ງ. ຕົວນີ້ນະເຄື່ອງແມ່ເຖົ້າບໍ? ເນາະ ເຄື່ອງໝົດເທົ່ານີ້ພີ່ນ້ອງເອີຍ ເຄື່ອງນຸ່ງເຄື່ອງໃຊ້. ອີຫຼ້າເອົາມາແຕ່ໃສເຄື່ອງນຸ່ງ? ເຄື່ອງນຸ່ງນີ້ບໍ? ໂດຍ. ໝູ່ເພິ່ນເອົາໃຫ້. ໝູ່ເອົາໃຫ້ບໍ? ໝູ່ໄປຊື້ຢູ່ຕະຫຼາດມາໃຫ້ເຈົ້າບໍ ຫຼືວ່າເພິ່ນນຸ່ງແລ້ວ? ເພິ່ນນຸ່ງແລ້ວ. ເພິ່ນນຸ່ງແລ້ວ ແລ້ວເພິ່ນຈຶ່ງໃຫ້ເຈົ້າ. ໂອ້ຍ ເນາະ. ກໍດຽວວ່າເພິ່ນຊື້ເອົາມາຕ້ອນໂດຍສະເພາະ ບໍ່ແມ່ນເນາະ. ເຄື່ອງກະໝູ່ນຸ່ງແລ້ວຈຶ່ງເອົາມາໃຫ້ເພິ່ນ ພີ່ນ້ອງເອີຍ ກໍໄດ້. ໝູ່ກໍມີນ້ຳໃຈຢູ່ ກະຊ່ອຍໃຫ້ຄືກັນພີ່ນ້ອງ ເພິ່ນກໍໄດ້. ເຫັນອີຫຼ້າບໍ່ມີເຄື່ອງນຸ່ງ ເພິ່ນກະເອົາໃຫ້ເທື່ອລະຊຸດເນາະ ເທື່ອລະຜືນ. ເວລາອີຫຼ້າເອົານຳໝູ່ນະ ບໍ່ໄດ້ອາຍເພິ່ນບໍ່ ຫຼືວ່າຈັ່ງໃດ? ອາຍຢູ່ ແຕ່ໝູ່ໃຫ້ນະກະເອົາ. ອາຍຢູ່ ແຕ່ໝູ່ໃຫ້ກະເອົາເນາະ. ຄືຍິນແມ່ຕູ້ວ່າ ມີແຕ່ວ່າເຂົາມາບໍລິຈາກໃຫ້ບໍ ທາງວັດບໍ ຫຼືໃຜເອົາມາໃຫ້? ໂດຍ ເຂົາມາບໍລິຈາກໄປເທື່ອໜຶ່ງ. ເທື່ອໜຶ່ງ. ທາງໃດແຫຼະເອົາມາບໍລິຈາກເຈົ້າ? ບໍ່ຮູ້. ບໍ່ຮູ້. ສ່ວນຫຼາຍ ແບບບໍລິຈາກໝົດບ້ານເລີຍນະ. ໂອ້ ບໍລິຈາກເບິດມາ. ໂດຍ ຄືຊິແມ່ນທາງກະສິກຳປະມານນັ້ນແຫຼະເນາະ. ຊິແມ່ນ ກະສິກຳ ເປັນທາງນັ້ນນະ ບໍລິຈາກໝົດບ້ານເລີຍກໍໄດ້. ສະແດງວ່າຢູ່ໃນໝູ່ບ້ານນີ້ມີແຕ່ເຈົ້າບໍ ທຸກຜູ້ດຽວ ຫຼືວ່າມີອີກ? ກໍບໍ່ຮູ້. ຄັນບ່າວນີ້ກໍທຸກຄືກັນ ແຕ່ວ່າຢາກຮູ້ຫັ້ນນະ ຢູ່ໃນໝູ່ບ້ານນີ້ນະ ຫຼັງຄາເຮືອນອື່ນນະ ມີໄຟໃຊ້ຢູ່ບໍ່? ມີນ້ຳໃຊ້ຢູ່ບໍ່? ອາດຊິມີຢູ່ກໍ ອາດຊິມີຢູ່. ໂດຍ. ແຕ່ວ່າຢູ່ໃນໝູ່ບ້ານນີ້ມີແຕ່ວ່າເຈົ້າກັບແມ່ຕູ້ນີ້ແຫຼະຢູ່ເຮືອນແບບນີ້ເນາະ ບໍ່ມີຟືນ ບໍ່ມີໄຟ ຟືນມີແຕ່ບໍ່ມີໄຟ ແລ້ວກໍບໍ່ມີນ້ຳບາດານໃຊ້ເນາະ ບໍ່ມີນ້ຳໃຊ້. ສະແດງວ່າ ແຕ່ເຮືອນຫຼັງນັ້ນເຂົາກໍບໍ່ມີຄືກັນໄຟ. ເຮືອນຫຼັງໃດ? ເດ້ ນັ້ນເຮືອນຫຼັງທີ່ຂ້ອຍໄປເຫັນ. ແຕ່ເຂົາເຈົ້າໜີແລ້ວ. ເຂົາໜີ. ໂດຍ ເຂົາໄປເຮັດງານ. ໄປເຮັດງານເບິດຄອບຄົວເລີຍບໍ່? ໂດຍ ເຂົາຢູ່ລູກລາວສາມຄົນ. ດຽວນີ້ໃດ? ໂດຍ. ຍັງມີຄົນຢູ່ບໍ່? ບໍ່ມີໃຜ ໄປໝົດເລີຍ. ບໍ່ແມ່ນແມ່ຜູ້ຕຸ້ຍໆນະບໍ່? ບໍ່ ຜູ້ຊາຍ. ຜູ້ຊາຍບໍ? ໜີ ຫຼືວ່າໄປທຳງານແລ້ວຍັງຊິກັບມາຢູ່ຕິເພິ່ນ? ຈັກ. ອີຫຼ້າບໍ່ຄິດຢາກສ້າງຄອບຄົວບໍ່? ບໍ່. ເປັນຫຍັງຄືບໍ່ຢາກສ້າງຄອບຄົວ? ປວດສະໝອງ. ປວດສະໝອງ. ເປັນຫຍັງຄືປວດສະໝອງ? ອີຫຼີບໍ່ຊິບໍ່ສ້າງນະ? ຍັງວ່າບໍ່ແນ່. ຍັງວ່າບໍ່ແນ່. ນ້ອງເພິ່ນນີ້ນະ ຄືໜ້າຕານີ້ຄືເມຍພໍ່ຊ່າງຍາວ ພີ່ນ້ອງເອີຍ ກໍຄືບ່າວລີເວົ້າຫັ້ນແຫຼະ. ຄືອີຫຼີເນາະ ໜ້າຕາເພິ່ນກັບຮອຍຍິ້ມເພິ່ນເປະເລີຍ. ສົມມຸດວ່າມີຜູ້ບ່າວມັກເດຊະ ໃຫ້ເຈົ້າເຮັດແນວໃດຊະ? ເຮັດແນວໃດ? ເຈົ້າຊິເອົາຢູ່ບໍ່ ຫຼືບໍ່ເອົາ? ບໍ່. ບໍ່. ຄະດຽວວ່າເອົາລະ ມີຜູ້ມາຊ່ອຍວຽກຊ່ອຍງານກະມາເບິ່ງມາແຍງ ບໍ່ເອົາອີກ? ບໍ່. ເຈົ້າຢາກຄືແມ່ຕູ້ບໍ່? ແມ່ຕູ້ລາວບໍ່ມີຜົວອີ່ຫຼີບໍ່? ບໍ່ມີຜົວອີ່ຫຼີຫັ້ນແຫຼະ ບໍ່ໄດ້ຕົວະ. ສົມມຸດວ່າທາງເຮົາເອີ້ນວ່າເປັນຫຍັງ ຕາກົງບໍ? ໂດຍ. ຕາກົງເນາະ ບໍ່ໄດ້ມີຜົວເນາະ ຢູ່ແບບໂສດໄປ ຈົນຮອດ ບໍ່ຈັກຊິວ່າແລ້ວເນາະ ຈົນຮອດເຖົ້າພຸ້ນແຫຼະ ບໍ່ມີຜົວ ວ່າໂສດຕະຫຼອດປີຕະຫຼອດໄປເລີຍນະ ຕະຫຼອດຊີວິດເລີຍ. ບໍ່ຮ້າຍລະ ຊິນຳຄືແມ່ຕູ້. ບາງເທື່ອນຳກໍມີໄດ໋. ບາງເທື່ອນຳກໍມີ. ປາດໂທ້ ເຈົ້າບໍ່ຢາກມີບໍ່ຜູ້ສືບທອດເຈົ້າອີກ ຈັກຜູ້ໜຶ່ງສອງຄົນຫັ້ນນະ? ອັນນີ້ກໍອະນາຄົດພາຍຂ້າງໜ້າກໍຍັງວ່າບໍ່ໄດ້. ກໍຍັງບໍ່ທັນຮູ້ເນາະ. ໂດຍ. ອະນາຄົດໄປທາງໜ້າ. ນ້າບ່າວຖາມ ເປັນຫຍັງນ້າບ່າວມາມື້ນັ້ນເຈົ້າຈຶ່ງໄຫ້ຫັ້ນນະ? ແບບຄິດແລ້ວມັນຕຳໃຈນະ. ຄິດແລ້ວມັນຕຳໃຈ. ຄິດແລ້ວມັນຕຳໃຈເນາະ. ໂດຍ. ແບບວ່າເກີດມາແລ້ວບໍ່ເຫັນໜ້າພໍ່ໜ້າແມ່ເນາະ. ໂດຍ. ບໍ່ຄືຄົນອື່ນຫັ້ນນະເນາະ. ນ້າບ່າວກໍຄິດຢູ່ ຄິດຄືເຈົ້າຄິດແລ້ວ ກໍເປະຢູ່. ກະບໍ່ວ່າ ກໍບໍ່ເປັນຫຍັງນີ້ລະ ມີແຕ່ວ່າສູ້ໆ ກໍຢູ່ນຳແມ່ຕູ້ກໍໄດ້ ສູ້ເນາະ ສູ້ໄປ. ເພິ່ນນະລ້ຽງເຈົ້າໃຫຍ່ມາ ແລ້ວກະເຈົ້າກໍຕອບສະໜອງເພິ່ນ. ໂດຍ. ຫາກົບຫາຂຽດ ຫາຂຸດກະປູຈີລໍບໍ ໄດ້ຫຍັງກະປົນໃຫ້ເພິ່ນກິນຊະ. ເກັບຜັກເກັບຫຍ້າລວກ. ດຽວນີ້ເກືອແປ້ງນົວເຈົ້າກໍມີຢູ່ບໍ່? ພໍໄດ້ກິນຢູ່ດຽວນີ້. ພໍໄດ້ກິນ. ໂດຍ. ໂດຍ ໂດຍ ກະດຽວວ່າສົມມຸດມີແລ້ວກະ ນ້ຳບ່າວຈຶ່ງຊິຄິດຢູ່ ບາງເທື່ອນ້ຳບ່າວມີກະຊິເອົາມາໃຫ້ມາຕ້ອນຫັ້ນນະ ເລັກໆນ້ອຍໆກະໄດ້. ເຈົ້າເຮັດຫຍັງ ເຈົ້າໄຜອັນນະ ຫຍ້າອັນນະ? ໄຜຫຍ້າວ່າຊິມຸງໃສ່ເຮືອນນີ້ແຫຼະ. ຊິມຸງໃສ່ເຮືອນ ໃສ່ເທີບທາງພຸ້ນບໍ່? ໂດຍ. ເວົ້າສັງກະສີນີ້ກະໄດ້. ເອົ້າ ຄືວ່າ ຄືທາງເທິງນະກະຫັກເດ້ຫຼ້າເອີຍ ຫັ້ນນະເນາະ ມັນຊິຫັກເດ້. ນີ້ກະຫັກແລ້ວ ມັນດອກເບິດແລ້ວ. ດອກເບິດແລ້ວ ມັນຫຼາຍປີແລ້ວ. ໂອ້ ຫຼາຍປີເນາະ. ຄັນສົມມຸດວ່າເຮົາເອົາອັນນ່າ ຜ້າກະຈາດນີ້ອອກ ມັນຊິບໍ່ລົ້ມບໍ່? ຄືມັນດອກແຮງເນາະ. ກະຟັງເບິ່ງກ່ອນເນາະ. ຄືນ້າບ່າວເວົ້າເດີ ເຈົ້າມີແຕ່ວ່າຊອກອັນນ່າ ຊອກຂໍຄວາມຊ່ວຍເຫຼືອຈາກພີ່ນ້ອງຫັ້ນແຫຼະ ສອງຄົນ ຢ່າງໃດສອງຄົນ ຄືເວລາເຮົາມາເຮັດຫັ້ນນະ ແລ້ວກະຄັນເພິ່ນມີລົດໄຖ ແລ້ວກະເອົາລົດໄຖເພິ່ນໄປ ໄປຊື້ຜ້າກະຈາດນີ້ແຫຼະ. ໂດຍ. ເບິ່ງກະອ້ອມນີ້ກະປະມານຢູ່ 20 30 ແຜ່ນພຸ້ນແຫຼະ ຈຶ່ງພໍໝົດວົງເຮືອນນີ້. ໄມ້ແປ້ນນີ້ຍັງບ່ອນອັນນັ້ນກະເລີຍຫັກເບິດເລີຍ ກະໄດ້ໄມ້ໄຜ່ເນາະ ເນາະ. ໂດຍ. ໄມ້ໄຜ່ ໄມ້ສັງໄພເບິດ. ດອກ ແປ້ນສະໄໝແຕ່ເກົ່າເຂົາດຶງໄດ໋ ຊື້ ບໍ່ຄືສະໄໝນີ້ມີຈັກສະຕິງ ແຕ່ເຮືອນກໍຈັກເຊລົງ. ມີແຕ່ວ່າຈັ່ງຊັ້ນລະເດີ ນ້າບ່າວຊິກັບປ່າແລ້ວເດີ ບັດນີ້ເດີ. ຈັກໜຶ້ງເຂົ້າສຸກແລ້ວບໍ່? ນ້າບ່າວຢາກເຂົ້າໄດ້ ເຮັດຈັ່ງໃດຊະ? ນ້າບ່າວຊິຖ້າກິນເຂົ້ານຳເຈົ້າໄດ້. ຖ້າກິນຄືເກົ່າແຫຼະ. ຖ້າກິນບໍ່? ໃຫ້ກິນນຳບໍ່? ໃຫ້ກິນ. ເຈົ້າຊິຂ້າຫຍັງໃຫ້ຂ້ອຍກິນ? ບໍ່ມີ. ໄກ່ບໍ່? ໄກ່ກໍບໍ່ມີ. ແບ້ແຫຼະໂຕມີເນາະ. ບໍ່ເປັນຫຍັງ ນ້າບ່າວຫຍອກຊື່ໆ. ມີແຕ່ວ່າຈັ່ງຊັ້ນແຫຼະ ສູ້ ແລ້ວກໍເບິ່ງເພິ່ນ ເບິ່ງແຍງເພິ່ນຫັ້ນແຫຼະ ເພິ່ນກໍເຖົ້າ. ເອົາເນາະ ພໍ່ແມ່ພີ່ນ້ອງ FC ຖືວ່າບ່າວແກ້ວກໍຊິຂໍໂຕກັບເດີນທາງແລ້ວພີ່ນ້ອງເນາະ ມັນຄ່ຳແລ້ວກໍໄດ້ ຈົນໄດ້ໄຕ້ໄຟແລ້ວຕອນນີ້ກໍໄດ້ ກະເຮືອນນ້ອງເພິ່ນກໍມືດແດ່. ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ທາງພໍ່ແມ່ກໍໄດ້ ດີມີແຮງ ຂອບໃຈຫຼາຍໆ ບາຍບາຍ.